ຈື່ໄດ້ບໍ່ ອ້າຍບອກວ່າແນວໃດ? ໃຈເຢັນໆ ເຮັດກັບຈັກກັບຫຍັງນັ້ນ ເຂົ້າໃຈບໍ່? ບໍ່ໃຫ້ໃຈຮ້ອນເດີ. ໄປໆ ຄ່ອຍໆໄປ ຄ່ອຍໆມາເນາະ ພີ່ນ້ອງເນາະ. ທາງນ້ອງສອນເພິ່ນກໍບໍ່ຢູ່. ໂອ້ຍ ແລ້ວກັນພີ່ນ້ອງເນາະ. ເອົ້າ ທາງເຮົາກໍພຸ້ນແຫຼະ ຊິໄດ້ເດີນທາງເຂົ້າໄປເຮັດວຽກຊ່ອຍງານ ອັນທາງບ້ານພໍ່ຕູ້ເຈັດປີເພິ່ນ ພີ່ນ້ອງເນາະ. ພຸ້ນແຫຼະ ພົບພໍ້ກັນຢູ່ບ້ານພໍ່ຕູ້ເຈັດປີເນາະ. ບໍ່ ທາງນີ້ຄວັນລຸກຄຸກຄົວຢູ່. ແມ່ຄົວເຮົາ ໃຫ້ແມ່ຄົວເພິ່ນຈັດການກ່ອນ ພີ່ນ້ອງເອີຍ. ໂດຍ ນ້ອງນ້ຳ ໂດຍເນາະ ກັບນ້ອງຈັນ ສະບາຍດີເຈົ້າ. ເອົ້າ ຫັນຫອມບັດຊິໃຫ້ ຄິດຮອດໃຜນະ? ບໍ່ໄດ້ຄິດຮອດຜູ້ບ່າວບໍ່? ແສບຕາບໍ່? ຄືດຽວວ່ານ້ອງເພິ່ນຄິດຮອດຜູ້ໃດ ພີ່ນ້ອງເນາະ. ເກັ່ງອີ່ຫຼີນ້ອງນ້ອຍເນາະ ເຮັດຢູ່ເຮັດກິນກໍເປັນ. ບໍ່ເປັນຈະໄດ້ຢູ່ເຮືອນແມ່ຍ່າ ຈະໄດ້ບໍ່ລອດ. ບໍ່ລອດບໍ່? ໂດຍ ເປັນໄປເຮືອນ ເນາະ. ເອົາ ທາງພີ່ ບໍ່ເປັນຫຍັງ ສະບາຍຕົວເອງ ສະບາຍຕົວເອງເນາະ. ໂດຍ ບໍ່ແມ່ນຫຍັງ ພີ່ນ້ອງເນາະ ທາງນີ້ນີ້ ຜູ້ຍິງແຕ່ວ່າໄປຢູ່ເຮືອນຍ່ານີ້ຊິ ໂອ້ ນ້ອງເປັນໄປໄດ້ ຢາກຢູ່ຮ້ານ ຢາກເຮັດອາຫານ ຮ້ານອາຫານບໍ່? ອາຫານຢາກເປັນໝົດ ສະບາຍ ເຮັດກິນກັບແມ່ ແຊບ ເມນູໃດກໍແຊບ. ຈັກປີນ້ອງນ້ອຍ ນ້ອງຈະ 14 ຊິເຂົ້າ 14 ແລ້ວ ຊິເຂົ້າ 14. ໂດຍ ອັນນີ້ນ້ອງທາຍ ນ້ອງມາຍ ອໍ ນ້ອງມາຍເນາະ. ອໍ ໄລ່ເລ່ຍກັນພີ່ນ້ອງເນາະ ອັນດີເປັນໝູ່ຄູ່ກັນພີ່ນ້ອງ. ເອົາເນາະ ດຽວມື້ນີ້ກະຂະຫຍັບຂະເຫຍື້ອນເຄື່ອນຍ້າຍກັນເຂົ້າມາທາງບ້ານພໍ່ຕູ້ເຈັດປີ ຫຼືວ່າມາສະແດງຄວາມຍິນດີເນາະ ດີອົກດີໃຈນຳທາງພໍ່ຕູ້ເພິ່ນເນາະ ທີ່ວ່າໄດ້ເຮືອນໃໝ່ເນາະ. ມື້ນີ້ກໍເປັນມື້ສັນວັນດີ ມື້ສີວັນງາມ ຂຶ້ນເຮືອນໃໝ່ໃສ່ຫຍ້າງາມ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ແລະ ຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ມື້ນີ້ເຮົາກະຊິພາກັນເຂົ້າມາຮ່ວມງານຂຶ້ນເຮືອນໃໝ່ທາງບ້ານພໍ່ຕູ້ເພິ່ນ ຫຼືວ່າມາຮ່ວມຍິນດີ ພີ່ນ້ອງເນາະ. ເອົ້າ ເດັກນ້ອຍກະຫຼາຍແຊວໆຢູ່ ພີ່ນ້ອງເນາະ. ເອົ້າ ທາງເຮົາກະເຂົ້າມາຮ່ວມຍິນດີນຳເພິ່ນ ພີ່ນ້ອງເນາະ ແລ້ວກະເຂົ້າມາເກັບພາບບັນຍາກາດເນາະ. ມື້ຂຶ້ນເຮືອນໃໝ່ຂອງພໍ່ຕູ້ເຈັດປີເນາະ ເພິ່ນຊິມີຄວາມດີອົກດີໃຈສ່ຳໃດເນາະ. ໂອ້ ເຈົ້າພາບເພິ່ນໄປໃສແລ້ວເນາະ? ໂອ້ ທາງໃດກໍໄດ້ ອຸ້ມລູກປູກເຕົ້າຢູ່ ພີ່ນ້ອງເນາະ. ເດັກນ້ອຍແຊວໆຢູ່ ພີ່ນ້ອງເນາະ. ຜູ້ເປັນໄຂ້ກໍມີເນາະ. ເອົ້າ ພໍ່ນ້ອງນ້ຳກໍມາ. ໂທ້ ພີ່ນ້ອງເນາະ. ເອີບ ພຸ້ນ ອ້າໂທ້ ນ້ອງຕູ້ໃສ່ໂສ້ ເອື້ອມມາ ມາ ພີ່ນ້ອງເນາະ ສົ່ງໜັງເຮັດປານພະເອກຮອລລີວູດເລີຍ ພີ່ນ້ອງເນາະ. ເອົາ ຕິດຕາມຮັບຊົມພາບບັນຍາກາດໄປນຳກັນ ພີ່ນ້ອງເນາະ. ເປັນຄູ່ກັນນະເບິ່ງຫາ. ໂອ້ ເສື້ອສີກັນນີ້ເນາະ. ໂອ້ຍ ໂອ້ ສະບາຍດີທັງພໍ່ຕູ້ ໂດຍ ສະບາຍດີທັງຕູ້ແມ່. ອັນນ່າ ພໍ່ຕູ້ເອີຍ ເອົ້າ ສະບາຍດີເຈົ້າ. ພໍ່ຕູ້ນີ້ມີທັງແມ່ມຸ້ຍເພິ່ນເດີ ຊ່ອຍອາຫານການກິນ ໂດຍ ລາບ 15 ຊຸດເນາະ ໄວ້ແກະໃຫ້ແຂກໃຫ້ຄົນກິນເດີ ທີມງານກິນເດີ. ມີແຕ່ພໍ່ຕູ້ເອົາໄປ ເຮືອນລະໜ້ອຍບໍ່? ເຮືອນລະໜ້ອຍກໍໄດ້ ໃຫ້ເພິ່ນແຕ່ງໃຫ້. ດຽວບຸນເອົາໄປໃຫ້. ເອົາໄປ ທາງສອງໜຸ່ມເນາະ ບ່າວບຸນ ສະບາຍດີເດີພີ່ນ້ອງ. ດຽວທາງບຸນໄປໃຫ້ນ້ອງລະໜ້ອຍເດີ ເດີ ຈັ່ງມາຂອບໃຈ. ໄປແກະຢູ່ພຸ້ນ ແລ້ວກໍຈັ່ງມາອັນນີ້ ແກະກິນເນາະ. ປາໂຕສູງ. ວ້າຍ ເມື່ອກີ້ນີ້ລາວເຄີຍຫຼ້າ ລາວນຸ່ງສົ່ງອັນທາງຫຼັງເອົາມາທາງໜ້າ ເພາະວ່າເບິ່ງດູ ເພາະວ່າ ຄັນວ່າເຫັນເບີຢູ່ທາງໜ້າພີ້. ໂດຍ ຕູ້ຈັກແລ້ວ ລາວວ່າບໍ່ຮູ້ທາງຫຼັງທາງໜ້າ ລາວວ່າ. ປາໂຕ ກາງເກງໂຕນີ້ທັນໄດ້ແຕ່ໃດມາ ໃຜເອົາມາໃຫ້ກາງເກງນີ້? ຊື້ແຕ່ເຫິງເລີຍບໍ່? ນີ້ໆ ໂດຍ. ອ້າຍຊຽງຊື້ໃຫ້. ໂອ້ ບ່າວຊຽງຊື້ໃຫ້. ເສື້ອ. ໂດຍ. ສົ່ງກັບເສື້ອ. ໂດຍ ສົ່ງຍາວເລີຍ. ເສື້ອອັນນີ້ໄດ້ມາ ອັນ ຈາກແຜ່ນລູຊິງບໍ່? ໂດຍ. ເສື້ອເຈົ້ານີ້ໄດ໋. ເພິ່ນແຖມ ກິ່ງແກ້ວ ແຖມ TK ກິ່ງແກ້ວ ເສື້ອເພິ່ນກໍໄດ້ໂລໂກ້ນີ້ ໂຊໂລໂກ້ ສົ່ງຟຣີແລ້ວວ່າ. ໂອ້ ໂປຣໂມດໃຫ້ເພິ່ນໄດ້. ໂອ້ ເນາະ. ເນາະ. ເອົາສຽບໃນຫາດີແລ້ວຕູ້ເອີຍ ສຽບໃນ. ເອົາເໜັບໃນໄວ້. ເໜັບໃນແມ່ນ ເຈົ້າໄປເອົາເສື້ອອັນນັ້ນເຈົ້າມາໃສ່ເດີ ເສື້ອອັນຄູ່ກັບອັນນີ້ນະ ເສື້ອໜັງເຈົ້ານະ ເດີ ມັນຈະເຂົ້າກັນເດີ. ໂອ້ ໂຕໂນອັນນີ້ ຄັກອີ່ຫຼີນີ້ເສື້ອລາວ. ຫຼືວ່າ ໂອ້ ມື້ນີ້ກໍຖືວ່າຄົນມາຫຼາຍຢູ່ເດນີ້ເນາະ. ເຈົ້າມີອັນເສື້ອໂຕໃໝ່ບໍ່? ໃໝ່ມີຢູ່ບໍ່? ບໍ່ມີ. ອໍ ບໍ່ມີບໍ່? ບໍ່ມີ ແຕ່ໄດ້ແຕ່ເສື້ອນີ້. ເອົາ ບໍ່ເປັນຫຍັງ. ເອົາ ບໍ່ເປັນຫຍັງ ລາວມັກ ເສື້ອນີ້ໄປໜ້ອຍເນາະ. ເນາະ. ອັນທາງຕູ້ແມ່ເພິ່ນໄດ້ເສື້ອງາມອີ່ຫຼີມື້ນີ້ເນາະ. ເສື້ອງາມ ຂຶ້ນເຮືອນໃໝ່ເນາະ. ພີ່ນ້ອງເອີຍເນາະ. ເອົາ ຄັບ ແຂກຄົນຍາດຕິພີ່ນ້ອງ ກຳລັງ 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 ເນາະ ກຳລັງມາເນາະ. ຕູ້ ເຈົ້າເວົ້າ ເຈົ້າບອກເພິ່ນຈັກໂມງເມື່ອວານ? ຮະ? 7 ໂມງ 8 ໂມງ. ບອກ 7 ໂມງ 8 ໂມງເນາະ. ເອົາ ປະມານສ່ຳນັ້ນເນາະຕູ້ເນາະ. ຕອນນີ້ກໍຊິ 8 ໂມງລະພີ່ນ້ອງເອີຍເນາະ. ເຈົ້າພາບໄດ້ນອນຢູ່ບໍ່? ນອນຫຼັບຢູ່ບໍ່ມື້ຄືນ? ມື້ຄືນນີ້ນອນຫຼັບບໍ່? ໂອ້ຍ ນອນເຮືອນເຮົາກໍນອນຫຼັບແລ້ວ. ຫຼັບບໍ່? ອັນນອນຢູ່ກະຕ໊ອບພຸ້ນຕິ? ໂດຍ. ໂອ້ ເດີກໍນອນຫຼັບລາວພີ່ນ້ອງເນາະ. ມື້ແລງນີ້ນອນເຮືອນຫຼັງໃໝ່ ຝັນເອົາເລກນີ້ເດີ. ຝັນແຫຼະ ບໍ່ແມ່ນຊິເກັບໄວ້ໃດ໋ ຝັນໄດ້ມາບອກທີມງານນຳແດ່ເດີ. ເຜື່ອມີຄົນຢາກຊື້ ເຜື່ອພໍ່ລຸງຢາກຊື້ເນາະ. ຂຶ້ນບ້ານໃໝ່ພໍ່ຕູ້ ເອົ້າ ມື້ນີ້ຄຶ້ມຟ້າຄຶ້ມຝົນເນາະ. ຊິໄປເກັບ ໂດຍ ເຮົາກໍຊິໄປເກັບພາບບັນຍາກາດທາງເຮືອນນ້ອງຫຼ້ານ້ອຍ ເພິ່ນຕຽມກັບເຂົ້າກັບນ້ຳກ່ອນເນາະ. ກຳລັງຊິໄປພຸ້ນແຫຼະ ໂດຍ ເຮົາກໍໄດ້ ໄປຊັ້ນເນາະ ໄປເກັບພາບບັນຍາກາດໃຫ້ປ້າລຸງເພິ່ນເບິ່ງເນາະ. ໃຫ້ພໍ່ຕູ້ອັນນ່າເພິ່ນນີ້ແຫຼະ ຮັບແຂກກ່ອນ. ໂດຍ ໂດຍເນາະ. ເພິ່ນມາກໍມີແຕ່ໃຫ້ເພິ່ນນັ່ງໂຕະນັ່ງຕັ່ງຫັ້ນແຫຼະຕູ້ ເອີ. ຍໍນ້ຳຍໍໃນເພິ່ນເນາະ. ຍໍນ້ຳຍໍໃນແລ້ວ ອັນເພິ່ນມາແລ້ວເພິ່ນຫິວເຂົ້າເດ້ເນາະ. ໄປຊະບ່າວເພິ່ງ. ໂດຍ ໂດຍ ໄປຊະ. ໄປພີ່ນ້ອງເອີຍເນາະ. ອ້າວ ທາງນີ້ ຮຶບ ບໍ່ ທາງນີ້ຄວັນລຸກກົວຢູ່. ແມ່ຄົວເຮົາ ໃຫ້ແມ່ຄົວເພິ່ນຈັດການກ່ອນພີ່ນ້ອງເອີຍ. ໂດຍ ເບິ່ງທາງພໍ່ຕູ້ 7 ປີກ່ອນເນາະ. ຮຶບ ອໍ ໂຕ ທາງນີ້ກໍໄດ້ເນາະ. ບົວ ນ້ອງນ້ຳ ໂດຍເນາະ ກັບນ້ອງຈັນ ສະບາຍດີເຈົ້າ. ເອົ້າ ຫັນຫອມພັດຊິໃຫ້ ຄິດຮອດໃຜນະ? ບໍ່ໄດ້ຄິດຮອດຜູ້ບ່າວບໍ່? ແສບຕາບໍ່? ຄືດຽວວ່ານ້ອງເພິ່ນຄິດຮອດຜູ້ໃດພີ່ນ້ອງເອີຍເນາະ. ແມ່ນວ່ານ້ອງເພິ່ນແສບຕາເດີພີ່ນ້ອງເອີຍເນາະ. ເນາະ ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍເນາະ. ມາແຕ່ຈັກໂມງນ້ອງລະ? 3 ໂມງເຊົ້າ. ໂອ້ ພາກັນມາແຕ່ຕີ 3 ພີ່ນ້ອງເອີຍເນາະ. ເອົາ ທັງນ້ອງນ້ຳ ທັງຕູ້ພໍ່ເພິ່ນກໍມາເນາະ ມາຮ່ວມຍິນດີນຳ. ໂອ້ ເຮັດເມນູຫຍັງນ້ອງອັນນີ້? ຂົ້ວຊີ້ນໝູແລ້ວກໍປາ. ຂົ້ວອີ່ຫຼີພີ່ນ້ອງເນາະ. ເອົ້າ ທາງນັ້ນກໍເພິ່ນແບ່ງໜ້າທີ່ກັນພີ່ນ້ອງເນາະ. ທາງນັ້ນກໍເຝົ້າເຕົາໄຟຄວັນກຸ້ມໆຢູ່. ເອີ ໂຕ ສະບາຍດີນ້ອງເຮງເນາະ. ເຮັດຢູ່ ເຮັດກິນຢູ່ພີ້ແຫຼະ. ແມ່ນຫຍັງອັນນ່າ ເພິ່ນຊິເຮັດເມນູຫຍັງອັນນີ້? ບໍ່ວົນເປັນເຊຟບໍ່? ແກງປາ. ໂອ້ຍ ນ້ອງເຮງເພິ່ນແກງປາເນາະ. ສະບາຍດີທັງນ້ອງຫຼ້ານ້ອຍ. ອັນນີ້ ທັງນ້ອງຫຼ້ານ້ອຍເຮັດເມນູຫຍັງ ທັງນ້ອງຫຼ້ານ້ອຍ? ຊື້ມາເມື່ອວານນີ້ເນາະ ແລ້ວກໍມີໝູພີ່ນ້ອງ. ແກງໝູ. ໂອ້ ແກງໝູແກງປາ ປາໂຕ ໃຜໄດ້ໄປເປັນແມ່ສີເຮືອນນີ້ບໍ່ໃຫ້ເວົ້າພີ່ນ້ອງເນາະ. ບໍ່ໃຫ້ເວົ້າ ເວົ້າເປັນຫຍັງ? ຮະ? ບໍ່ໃຫ້ເວົ້າແລ້ວເປັນຫຍັງ? ຢ້ານຄົນຮູ້. ເອີ ຢ້ານຄົນຮູ້ ເລີຍບໍ່ໃຫ້ເວົ້າເນາະ. ເບິ່ງແຕ່ມາດລາວຄົນນີ້ໝໍ້ກໍຈົນຈັກລຸພີ່ນ້ອງເນາະ. ຕ້ອງລອງສີມືກ່ອນໄດ໋. ເອີ ແມ່ນໆ ວ່າຊິອອກມານົວຫຼືຊິອອກມາຈາງເນາະ. ຄັນອອກມາຈາງນີ້ໂອ້ຍ ບໍ່ ຄະແນນເຮັດຈາງໄວ້ກ່ອນຫາດີໄດ໋. ແມ່ນ ຄະແນນວ່າເຄັມແຫຼະ ມັນແກ້ບໍ່ໄດ້. ແກ້ບໍ່ໄດ້ເນາະ. ແມ່ນ ແກ້ບໍ່ໄດ້ໄດ໋ເຄັມອະ. ໄດ້ແຄ່ຜູ້ໃດກໍບໍ່ຢາກກິນແລ້ວ. ແມ່ນ ເອົາຈາງໄວ້ກ່ອນເນາະ. ໂອ້ຍ ບໍ່ແຊບ ບໍ່ແຊບ ຄືເກືອ ເອົາເມືອຄືນ ວ້າຍ ເນາະ. ເອີ ຂາຍບໍ່ຕົກ ຂາຍບໍ່ຕົກ ຂາຍບໍ່ຂາດ ຂາຍບໍ່ອອກບໍ່? ເອີ ຂາຍບໍ່ຕົກໄດ້ພີ່ນ້ອງເນາະ. ເພິ່ນເວົ້າຄືໄດ໋ ນ້ອງຫຼ້ານ້ອຍເວົ້າພີ່ນ້ອງເອີຍເນາະ. ກ່ອນໆ ບໍ່ໄຫວແລ້ວເບິ່ງ. ເອົ້າ ໄປໃສນັ້ນ ນັ່ງກ່ອນຕິ. ໂອ້ຍ ຄຸມບໍ່ໄດ້ແລ້ວ ຄຸມບໍ່ໄດ້ບໍ່? ຫອມຫ້ອຍໆເດີພີ່ນ້ອງເນາະ. ໂອ້ ຊີ້ນຫຍັງນ້ອງ ຊີ້ນພານບໍ່? ບໍ່ ຊີ້ນງົວຊື່ ອັນນັ້ນ ອໍ ໜັງງົວ ໜັງ ອໍ ໂດຍ ໂດຍ ເນາະ ເຫັນເຂົາຂາຍເດ້ ເວລາເຮັດ ເວລາບໍ່ມີອາຫານກິນ ເອົາມາເຜົາແລ້ວກໍທຸບເນາະ. ໂອ້ ຄວັນໄຟຊິກໍດີຢ່າງໜຶ່ງພີ່ນ້ອງເນາະ ປວກມອດ ມອດປວກບໍ່ກິນໄມ້ເນາະ ແຕ່ວ່າຊິມີສີດຳຊື່ໆ ພີ່ນ້ອງເນາະ. ຄົນສະໄໝເມື່ອກ່ອນຍັງບໍ່ຄາວມີຕູ້ເຢັນ ກໍເພິ່ນກໍໄດ້ຫຍັງມາ ເພິ່ນກໍຊິຕາກແຫ້ງໃສ່ກັບຄວັນໄຟຈັ່ງຊີ້ລະພີ່ນ້ອງເນາະ. ວ່າ ຊຸດດຳໄປເລີຍ ຊຸດດຳໄປເລີຍ. ໂອ້ຍ ອ້າຍກໍຍັງໃສ່ຊຸດດຳເນາະ ເນາະ ບໍ່ເປັນຫຍັງດອກເນາະ. ໂອ້ ເນາະ ຂ້ອຍວ່າຄຽງເຈົ້າມັນຕ່ຳໂພດເນາະ ມັນແຫຼະເຮັດໃຫ້ໄຟບໍ່ເປັນເປວໄຟຂຶ້ນ ມັນແລ້ວຢາກຄວັນ. ໂອ້ ເກັ່ງອີ່ຫຼີນ້ອງນ້ອຍເນາະ ເຮັດຢູ່ເຮັດກິນກໍເປັນ. ບໍ່ເປັນຈະໄດ້ຢູ່ເຮືອນແມ່ຍ່າ ຈະໄດ້ບໍ່ລອດ ບໍ່ລອດບໍ່? ໂດຍ ເປັນໄປເຮືອນ ເນາະ. ເອົາ ທາງພີ້ ບໍ່ເປັນຫຍັງ ສະບາຍຕົວເອງ ສະບາຍຕົວເອງເນາະ. ໂດຍ ບໍ່ແມ່ນຫຍັງພີ່ນ້ອງເນາະ ທາງນີ້ນີ້ ຜູ້ຍິງແຕ່ວ່າໄປຢູ່ເຮືອນຍ່ານີ້ຊິ ໂອ້ ນ້ອງເປັນໄປໄດ້ ຢາກຢູ່ຮ້ານ ຢາກເຮັດອາຫານ ຮ້ານອາຫານບໍ່? ອາຫານ ຢາກເປັນໝົດ ສະບາຍ ເຮັດກິນແບບແຊບ ເມນູໃດກໍແຊບ. ເນາະ. ເຮົາເປັນເດ້ ເຮົາກໍເຮັດໃຫ້ຜູ້ອື່ນ. ແມ່ນແລ້ວນ້ອງເອີຍເນາະ ມັນບໍ່ຍາກດອກເຮັດກັບເຂົ້າຊື່ເນາະ ຖ້າວ່າເຮົາໄດ້ຮຽນຮູ້ ມັນເປັນເບິດທຸກຢ່າງ. ແຕ່ວ່າອາຫານບ້ານເຮົານີ້ ທາງບ່າວເຜິ້ງນີ້ເຮັດບໍ່ເປັນປານໃດພີ່ນ້ອງເນາະ. ຄົນບໍ່ເຂົ້າເລີຍ ຄົນບໍ່ເຂົ້າເລີຍ ຫຼາຍໂພດບໍ່ເນາະ? ແມ່ນ ຫຼາຍໂພດ. ຄຽງລາວກໍຕ່ຳບໍ່ພີ່ນ້ອງເນາະ ຄວັນລຸກຂົ້ວຢູ່. ໂອ້ ສຽງໝໍ້ລາວກຳລັງຟົດບົວຂຶ້ນເລີຍເນາະ. ແຕ່ວ່າທາງບ້ານເພິ່ນນີ້ເນາະ ຜູ້ຍິງມາຢູ່ເຮືອນຍ່ານີ້ກະຊິມີແຕ່ຜູ້ຍິງເຮັດວຽກທາງບ້ານເຈົ້າເນາະ. ໂອ້ ແຕ່ທາງບ້ານອ້າຍນີ້ມີແຕ່ຜູ້ຊາຍສ່ວນມາກຊິເຮັດວຽກສ່ວນຫຼາຍ. ແມ່ນເນາະ ເຫັນຕະຫຼອດຢູ່ພີ່ນ້ອງເນາະ ຫາຢູ່ຫາກິນ ຫາຢູ່ຫາຢາກນີ້ກະຊິມີແຕ່ຜູ້ຍິງ. ເຖິງບໍ່ຄືຄົນລາວເນາະ ລາວ ໂອ້ຍ ນ້ອງນີ້ຄັນເປັນໄປໄດ້ ໄດ້ລາວກໍ ເນາະ ຫາເລືອກເອົານ້ອງເອີຍເນາະ. ໄດ້ຄົນລາວຊະແລ້ວ. ເນາະ ແລ້ວແຕ່ບຸນວາສະໜາເນາະ ພົມລິຂິດ ແລ້ວກະສາຍແນນເຮົາແຫຼະເນາະ. ທາງບ້ານເຮົາບັດສ່ວນມາກຊິຜູ້ຍິງເນາະ ເງິນຄຳກຳແກ້ວ ຜົວຫາມານີ້ມີແຕ່ເມຍເດ້. ຜົວ ອັນນີ້ຜົວບໍ່? ບາງຄົນນະຜູ້ຍິງ ບາງຄົນນະຜູ້ຊາຍ. ທາງບ້ານເຈົ້າກໍຈັ່ງຊັ້ນເນາະ ຍິງເປັນແຕ່ເຮັດ ຈັບເງິນບໍ່ເປັນ ບໍ່? ໂອ້ ຄືຈຳເຈົ້ານີ້ ຄືຊິເປັນເບິດແຫຼະທາງເຈົ້າ ຄືເຈົ້ານີ້ເນາະ ເກັ່ງແທ້ເຈົ້າ. ເຂົາບໍ່ໃຫ້ຈັບ. ເອົ້າ ເນາະ ເຮົາກໍເວົ້າເອົາແລ້ວ. ຢ່າອີກໄດ້ຈັບເດ້ ວ່າເຮົາເຮັດ ຄືວ່າເຮົາມີທຶນຕົ້ນເດ້. ໂດຍ ທຶນຕົ້ນນະມອບໃຫ້ເຮົາ. ບັດນັ້ນນະ ເງິນນະ ບັດກ່ອນແລ້ວນະ ມອບໃຫ້ແມ່ຍ່າເບິດ. ອ້າວ ແມ່ຍ່າຊື້ເຂົ້າກັບນ້ຳກິນ ເຮົານະມີໜ້າທີ່ແຄ່ເຂົາຊື້ແລ້ວມີໜ້າທີ່ແຄ່ກິນແລ້ວກໍເຮັດ ກິນແລ້ວກໍເຮັດ. ແມ່ນ. ຄັກອີ່ຫຼີພີ່ນ້ອງເນາະ. ແມ່ນ ຊື້ສະບູບໍ່ມີ. ເອົາ ແລ້ວກັນ ເຮັດຮັບຈ້າງ ຮັບຈ້າງອີກຕ່າງຫາກ. ແມ່ນ. ທັງຜົວກໍບໍ່ເວົ້າຫຍັງເລີຍບໍ່ຊັ້ນ? ຜົວເດັກ ໄດ້ຜົວດີກໍດີໄປ. ເນາະ ເອົ້າ ທາງນ້ອງທາຍ ນ້ອງທາຍບໍ່ ຫຼືນ້ອງໄມ້ນີ້? ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ ທາງນ້ອງເພິ່ນກໍມາຊ່ອຍວຽກຊ່ອຍງານ. ບ້ານເຈົ້າເອີ້ນຫຍັງນ້ອງອັນນີ້? ກະຣຶງ. ກະຣຶງ. ໂອ້ ເນາະ ອ້າວ ບ້ານໃກ້ເຮືອນຄຽງເນາະ. ອັນນີ້ກໍເປັນທາງນ້ອງຂອງນ້ອງຫຼ້ານ້ອຍ. ນ້ອງເຈົ້າຊື່ຫຍັງນ້ອງຫຼ້ານ້ອຍ? ສະບາຍດີນ້ອງຫຼ້າ. ສະບາຍດີ. ເນາະ ໂອ້ຍ ໜ້າຄືກັນແທ້ອັນນີ້ເນາະ. ມາເບິ່ງ ຫາກໍໄດ້ຖ່າຍຄັ້ງແລກ ຖ່າຍນ້ອງຂອງນ້ອງຫຼ້ານ້ອຍໃຫ້ປ້າລຸງໄດ້ເບິ່ງພີ່ນ້ອງເນາະ. ອາຍຸຈັກປີນ້ອງຫຼ້ານ້ອຍ ນ້ອງເຈົ້າ? 14. ເຂົ້າ 14 ແລ້ວ. ຊິເຂົ້າ 14. ໂດຍ ໂດຍ ອັນນີ້ນ້ອງທາຍ. ນ້ອງໄມ້. ອໍ ນ້ອງໄມ້ເນາະ. ໂອ້ ໄລ່ເລ່ຍກັນພີ່ນ້ອງເນາະ. ອັນດີເປັນໝູ່ຄູ່ກັນພີ່ນ້ອງ. ເອົ້າ ລະວັງເດີ ບັກໝີ່ສຸກນີ້ຕົກໃສ່ຫົວນີ້ ຫ້ວຍ ນອກເດີພີ່ນ້ອງເນາະ. ບ້ານເພິ່ນຍອມຮັບວ່າບັກໝີ່ຫຼາຍ ມີເກືອບທຸກຫຼັງຄາເຮືອນເລີຍ ຕົ້ນບັກໝີ່ນີ້. ເອົາເນາະ ພາພີ່ນ້ອງໄດ້ອັນຊິມຝີມືທາງອັນສາວໆເພິ່ນມື້ນີ້ເນາະ. ທາງແມ່ຄົວເພິ່ນກະກຳລັງອຸປະໂລກຢູ່ພີ່ນ້ອງເອີຍເນາະ. ນ້ອງເອງ ນ້ອງຫຼ້ານ້ອຍ ອັນນີ້ປານິນພີ່ນ້ອງເອີຍເນາະ. ໂອ້ ກະຄືຊິແຊບຄັກພີ່ນ້ອງເອີຍເນາະ. ຍັງບໍ່ໄດ້ປຸງບໍ່ລະ? ປຸງແລ້ວ. ປຸງແລ້ວບໍ່? ສາມແມ່ຄົວຄົນ ຫ້ວຍ ກະແຊບແລ້ວເນາະ. ໃສ່ຫຼາຍເຜັດຈະ ມັນບໍ່ເຫັນເລີຍ ຈະໄດ້ໃສ່ອີກ. ກະເຜື່ອເດັກນ້ອຍນຳ ເດັກນ້ອຍຫຼາຍແຮງອີ່ຫຼີ ເນາະ. ທາງຜູ້ໃຫຍ່ ທາງບ່າວບຸນ ບ້ານປ່າກະ ເນາະ. ເພິ່ນເນັ້ນມາທາງເດັກນ້ອຍເນາະ. ແມ່ນ ເພິ່ນເນັ້ນໝູ່ບ້ານເດັກນ້ອຍຫຼາຍ ເພິ່ນກໍເຂົ້າໃຈຈຸດຢູ່ພີ່ນ້ອງນະ. ໂດຍ ເພິ່ນກໍວ່າເນັ້ນໃຫ້ອັນ ເຮົາເບິ່ງມື້ກີ້ນີ້ ແຈກນ້ຳແຈກຂະໜົມກໍເປັນທາງເດັກນ້ອຍສ່ວນຫຼາຍກວ່າ ເນາະ. ມີຫຼາຍເດ້ພີ່ນ້ອງເນາະ. ໂອ້ຍ ບໍ່ແມ່ນເພິ່ນໄປວຽກໄປງານເບິດແລ້ວບໍ່ອາຈານ? ມີແຕ່ເດັກນ້ອຍເຕັມຢູ່. ຄັນບໍ່ມີທີມງານນີ້ບໍ່ແລ້ວ ເຮັດກິນໄປແລ້ວ. ບໍ່ ຄະແນນບໍ່ມີຊຸມເຈົ້າກໍ ບໍ່ແລ້ວອີກເດ້ ຢາກຍາກເດ້. ໂດຍ ເພາະວ່າບໍ່ມີຄົນເຮັດເນາະ. ອັນນ່າ ເພິ່ນຕື່ນແຕ່ເຊົ້າໆ ມາຊອຍໝູຊອຍຫຍັງ. ຕັ້ງແຕ່ຈັກໂມງນ້ອງ? ຕີ 3 4 ໂມງ. ທາງນ້ອງອັນນ້ຳ ນ້ອງອັນນ່າມາໂລດແຕ່ 3 ໂມງ ກັບນ້ອງຈັນນະ. ນ້ອງເຮງນີ້ມາແຕ່ຈັກໂມງນ້ອງເຮງ? ມາ 5 ໂມງ. ໂດຍເນາະ ເຮົາກໍໄລ່ເລ່ຍກັນ. ໂອ້ຍ ກໍມາແຕ່ເຊົ້າເດ້ພີ່ນ້ອງເນາະ. ແຕ່ສ່ວນມາກຜູ້ຍິງທາງບ້ານເພິ່ນ ຫຼືວ່າຊົນເຜົ່ານີ້ຊິເອົາວຽກເອົາງານແທ້ໆເດ້ພີ່ນ້ອງເນາະ. ແຕ່ຜູ້ຍິງທາງບ້ານເຮົານີ້ກໍທຳມະດາ ກໍແລ້ວແຕ່ຜູ້ຄົນພີ່ນ້ອງເນາະ. ເວົ້າງ່າຍທາງບ້ານເຮົາ ຜູ້ຍິງຍຸກໃໝ່ສະໄໝໃໝ່ເນາະ. ເອົາເນາະ ແລ້ວອັນກັບເຂົ້າກັບນ້ຳນີ້ແມ່ນວ່າຍົກໄປກິນກໍແມ່ນເມືອເລີຍໄດ໋ນີ້. ໂອ້ ສະບາຍດີຈ້າ. ເມືອເລີຍໄດ໋ ເພາະວ່າບໍ່ໄດ້ມີພາຂອງພາຂວັນຫຍັງໄດ໋. ແມ່ນ ກິນແບບ ໂດຍ ມີແຕ່ກິນເຂົ້າແລ້ວກໍເມືອ. ຄົນທີ່ວ່າມາຮ່ວມກໍໄດ້ ເພິ່ນບໍ່ໄດ້ຜູກແຂນເດ້ ແບບລຽບງ່າຍເດ້. ສະບາຍດີເດີ. ເພິ່ນບໍ່ໄດ້ອັນ ເອົ້າ ເອົ້າ ໄປຮຽກວ່າຄິດຮອດຜູ້ໃດອີກ ອັນນີ້ກໍໄດ້ເນາະ. ບໍ່ແມ່ນເດີພີ່ນ້ອງເອີຍ ເພາະທາງອາຈານເຮົາອັນຄວັນໄຟເຂົ້າຕາເພິ່ນເນາະ. ເອັດ ໂອ້ ທາງແມງວັນຈັບຫົວລາວພີ່ນ້ອງເນາະ. ເອົາ ເອົາ ໄລ່ເດ້ ແມງວັນຈັບຫົວ ເຮັດຕັບ. ໂອ້ຍເນາະ ຍັງຄືເກົ່າພີ່ນ້ອງເນາະ. ໄປ ເອົາໄປເບິ່ງ ເຮົາຊົມ ເອົາເນາະ ພີ່ນ້ອງເອີຍເນາະ. ໂອ້ ເລີ່ມເດືອດແລ້ວ. ໂອ້ ສຽງໝໍ້ໂກກໆໆ ເລີຍພີ່ນ້ອງເອີຍເນາະ. ແລ້ວຕົວນີ້ຍັງຕົວນີ້ ແລ້ວ ອັນນີ້ປານີ້ບໍ່ຍາກດອກ ມັນເປື່ອຍແປັບດຽວ. ປາເປັນປານິນພີ່ນ້ອງເອີຍເນາະ. ເນາະ ເອົາ ມັນບໍ່ໄດ້ເປັນພວກຂອງແຂງເນາະ. ເປັນແກງປາກັບແກງໝູ. ແມ່ນ ອ່ອມໝູ ອ່ອມໝູ. ແກງໝູນີ້ອະລິເນາະ. ປາເດ້ຊະ ເສຍ ເສຍ ອໍ ເສຍເນາະ. ໂອ້ ມື້ນີ້ໄດ້ເສື້ອແບບເສື້ອບ່າວຈັນພີ່ ນ້ອງ. ໂອ້ ຂາດນ້ອງເຮງເນາະ ນ້ອງເຮງຍັງອັນ ໂອ້ ບໍ່ທັນໄດ້ຢູ່ເລີຍເນາະ ເສື້ອບ່າວຈັນນີ້ເນາະ. ວ່າມື້ວານນີ້ບໍ່ເຫັນນ້ອງເຮງເພິ່ນພີ່ນ້ອງເນາະ. ນ້ອງເຮງເພິ່ນ ນ້ອງເຮງໄປໃສມື້ວານນີ້ ນ້ອງເຮງ? ສັກໄຮ່ ໄປສັກໄຮ່. ມັນສັກໄຮ່ຄືແນວໃດເກາະ? ໄປເຮັດໄຮ່ນີ້? ແມ່ນ. ອໍ ໄປສັກໄຮ່ ຄືຈັ່ງເຂົາຫວ່ານເຂົ້າ. ອໍ ແບບ ໂອ້ ເຮັດໄຮ່ເດ້ ໄປສັກເຂົ້ານີ້. ສັກເຂົ້າ. ໂອ້ ໂດຍ ໂດຍ ໂດຍເນາະ. ເຮົາກໍເຂົ້າໃຈຍາກອີ່ຫຼີນີ້ພີ່ນ້ອງເນາະ. ຊິຖຽງກັນກວ່ານີ້ ຊິຖຽງກັນເວີຍ. ບໍ່ ບໍ່ໄດ້ຖຽງ ເນາະ ຂ້ອຍຫຍອກນ້ອງເພິ່ນພີ່ນ້ອງເນາະ ເຮົາບໍ່ເຂົ້າໃຈດອກເນາະ. ເອົາ ເລີ່ມຮ້ອນມາແລ້ວພີ່ນ້ອງເນາະ ໄປ ເນາະ ຈັ່ງວ່າກັນໃໝ່ພີ່ນ້ອງເນາະ. ໄປເດີ ໄປເດີ ເອົາ ສະບາຍດີເດີ. ໂດຍ ສະບາຍດີເຈົ້າເນາະ. ໄປ ທາງເຮົາກໍໄດ້ ອາຫານການກິນນຳນ້ອງຫຼ້າເພິ່ນເຮັດພີ່ນ້ອງເນາະ ບ່າວເຜິ້ງເນາະ. ໂດຍເນາະ. ເອົາ ພຸ້ນ ທີມງານເຮົາກໍລໍຖ້າຮ່ວມພິທີແລ້ວ ແລ້ວກໍມີແຕ່ຊິພາກັນແຍກຍ້າຍໄປເຮັດວຽກພີ່ນ້ອງເນາະ. ທາງນ້ອງສອນເຮົາກໍພຸ້ນ ເຂົ້າປ່າມັນນະພີ່ນ້ອງເນາະ. ໂອ້ຍເນາະ ແຕ່ເຊົ້າໆເນາະ. ໂທ້ ແລ້ວກັນພີ່ນ້ອງເນາະ. ພີ່ ສຽງທາງອັນເຮືອນພໍ່ຕູ້ ຂອງນ້ອງນ້ຳພີ່ ນ້ອງຫຼ້ານ້ອຍພີ່ນ້ອງເນາະ. ຂໍໂທດຂໍອະໄພ ເພິ່ນກໍມາຮ່ວມຢູ່ຝັ່ງນີ້ກໍມີເນາະ. ໄປ ເຮົາກໍຊິລາພີ່ລານ້ອງແຕ່ພຽງສ່ຳນີ້ພີ່ນ້ອງເນາະ. ເອົາໃຫ້ທາງອັນທ່ານອື່ນເພິ່ນເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກກໍແລ້ວກັນພີ່ນ້ອງເນາະ. ອ້າວ ໂອ້ ໄດ້ເສື້ອແລ້ວບາດນີ້. ໂອ້ ໂຕ ບ່າວຈັນ Channel ເທ່ດີນີ້ ຊ້ອນອັນກາງເກງແລ້ວເດ້. ເໜັບໃນໂລດເນາະ. ພີ່ນ້ອງ ເອົ້າ ກ່ອນຊິຈົບຄລິບ ນ້ອງປ່ຽນຊຸດໃໝ່. ອໍ ໂຕເດັກນ້ອຍເນາະພີ່ນ້ອງເອີຍ. ເນາະ ບາດນີ້ຕູ້ເນາະ ເທ່ແລ້ວບາດນີ້ເນາະ. ອໍ ໂຕ ເສື້ອໃຜນີ້ຕູ້ ເສື້ອໃຜ? ເອົ້າ ເອົາມາໃຫ້ກິນນີ້ລືມເລີຍ. ເສື້ອບ່າວຈັນເນາະ. ເສື້ອບ່າວຈັນ ບ່າວຈັນ Channel. ໂດຍ ເສື້ອລຸງຈັນເພິ່ນແຈກພີ່ນ້ອງເນາະ. ເອີຍ ງາມ ງາມ. ຮະ? ອໍ ກະແຈເຮືອນນີ້. ເນາະ ເອົາໆ ເນາະ ທາງເຮົາກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ອ້າວ ລູກເອົາເກີບໄປໃສ່ແລ້ວ ບໍ່ມີເກີບບັດນີ້. ອ້າວ ແລ້ວກັນ ປາຕີນເບິດເນາະ ມື້ເລີຍ. ລາວໄປໄຮ່ລາວກໍບໍ່ໄດ້ໃສ່ເກີບເດ້. ເອົ້າ ຝົນຊິມາແລ້ວບາດນີ້ເນາະ ຟ້າຝົນກໍເປັນໃຈພີ່ນ້ອງເນາະມື້ນີ້. ເອົ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ນີ້ໃສ່ເກີບງາມ ອັນນີ້ລູກເອົາຖື ອັນລູກຍຶດເບິດ. ທາງອັນໃນບ້ານນີ້ຫຍັງເພິ່ນມາແລ້ວບໍ່? ໃນບ້ານເພິ່ນມາແລ້ວບໍ່ຕຸ? ຍັງ. ໂອ້ ເອົາອີກຈັກໜ້ອຍຊະເນາະ. ໂດຍ ອີກຈັກໜ້ອຍ. ເອົາ ດຽວກັບເຂົ້າກັບນ້ຳແລ້ວ ແລ້ວກໍໄປຍໍ ແລ້ວກໍມາກິນເຂົ້າກິນນ້ຳມາ. ໂດຍ ຢ່າງຄວາມດີກໍລາວກໍແບບວ່າຈົບງານ. ແມ່ນ ມີແຄ່ນັ້ນແຫຼະ ງ່າຍໆ ມັນບໍ່ໄດ້ມີອີ່ຫຍັງເດ້. ເຮົາບອກແລ້ວ ພະບາດນີ້ ວັນເຮົາ ວັນເຮົາເຮັດວຽກ ຢູ່ແລ້ວ. ນະ ດຽວຈັ່ງມາຕໍ່ກັນອີກເນາະ ເຮົາເນາະ. ໂດຍ ໂອເຄ ເອົາເນາະ ສະບາຍດີ ເອົາໄວ້ພໍ້ກັນໃໝ່ເຈົ້າເນາະ. ເອົາ ສະບາຍດີເດີຕູ້ເດີ. ເອີຍ ນີ້ ມິນິຮາດບໍ່ນະ? ຕູ້ ນີ້ໆ ເອົາງາມໆ ງາມໆ ສົ່ງລາວພີ່ນ້ອງເນາະ. ໜຶ່ງ ສອງ ເອົາ ຢືນຕົງໆ ຢືນຕົງໆ ຢືນຂຶ້ນອີກຊິ ເອີ ຢ້ຽມ. ອັນນັ້ນ ເນາະ ໂທ້ ພີ່ນ້ອງເອີຍ ໄປເນາະ ກໍຂໍສະແດງຄວາມຍິນດີ ແລະກໍດີມົກດີໃຈນຳທັງພໍ່ຕູ້ 7 ປີເພິ່ນ ພີ່ນ້ອງເນາະ. ເອົາ ທາງບ່າວນ້ອຍກໍໄປ ໂດຍ ສະບາຍດີເຈົ້າເນາະ. ແລະມາແຕ່ເບິ່ງຜູ້ແສບຜູ້ສາວເນາະ ຝາກຄວາມຄິດຮອດໄປເຖິງນ້ອງຫຼ້ານ້ອຍເນາະ ຈາກນ້ອງຊອນຖ້ອຍ. ໂດຍເນາະ ເວົ້ານົວຫົວມ່ວນຊິເດີພີ່ນ້ອງເນາະ. ເອົາ ມື້ນີ້ບັນຍາກາດດີເນາະ ບ່າວເຜິ້ງເນາະ. ໂດຍເນາະ ວິວທິວທັດພູຂອງພູເຂົາ ໂອ້ຍ ງາມເນາະ. ມົກເຖົ້າໄດ໋ ຄັນວ່າສາຍໆກວ່ານີ້ນີ້ແມ່ນຮອດມົກເຖົ້າ ອັນນີ້ກໍຫາກໍ 7 8 ໂມງພີ່ນ້ອງເນາະ ກໍບໍ່ຮອດປານໃດ. ເອົາ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າກໍແລ້ວກັນເນາະ. ເອົາເປັນວ່າສະບາຍດີພີ່ນ້ອງເນາະ.